ນແລງທຸກຄົນເອີຍ. ຕອນນີ້ 6 ໂມງແລງເນາະ ພຸ້ນແຫຼະ ເຮົາໄປແຖວສີໄຄ ມີໝູ່ເດີ ໄປກິນອີ່ຫຍັງ ເບຍແກ້ວໜຶ່ງ 10 ພັນ ບໍ່ຫຍັງປະມານນີ້. ໂອ້ ມື້ນີ້ເຊັງເດີທຸກຄົນເອີຍ ອັນນ່າ ແມ່ນຫຍັງເກາະ ເງິນຢູທູບເຮົານະ ເຂົາເຈົ້າສົ່ງຈີເມວມາແລ້ວ ແຕ່ວ່າມັນຍັງບໍ່ໂອນເຂົ້າໃຫ້ເຮົາທະນາຄານ. ເປັນນຳເຮົາກູ້ຊ່ອງຂຶ້ນມາໃໝ່ ມັນບໍ່ໄດ້ບໍ່? ຮາໂຫຼ ໄປແວະລະ ມາສົ່ງເຂົ້າທະນາຄານບໍ່ໂອນເລີຍ. ໄປທາງນັ້ນຕໍ່ ສີໄຄພຸ້ນແຫຼະ. ອາຈີໄປແລ້ວ ອາຈີໄປນຳເມຍມາ ນີ້ ມາຕະຫຼາດນີ້ບໍ່? ໂອ້ຍ ທຸກຄົນເອີຍ ເຊັງ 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 ຢູທູບສົ່ງມາແລ້ວ ທະນາຄານຍັງບໍ່ສົ່ງ ແຕ່ວ່າ 15 ມື້ເພິ່ນເອົາເບິ່ງມື້ອື່ນເນາະ. ເຮົາຢ້ານມັນຊິເປັນນຳຈີເມວທີ່ເຮົາ ອັນນ່າ ລ້າງໂທລະສັບແລ້ວມັນ ເຮົາກູ້ຄືນມານະ ມັນຊິບໍ່ປົກກະຕິບໍ່? ແຕ່ວ່າຢູທູບແອັດເຊັນມັນສົ່ງມາໃຫ້ແລ້ວ ມັນສົ່ງຈີເມວມາໃຫ້ແລ້ວ ມັນສົ່ງການຊຳລະຮຽບຮ້ອຍແລ້ວ ແຕ່ວ່າທະນາຄານບໍ່ໂອນຕໍ່. ປົກກະຕິທະນາຄານຊິໂອນຕໍ່ໃຫ້ເຮົາແລ້ວນະ ແຕ່ລະເທື່ອສ່ຳນີ້ ແຕ່ມື້ນີ້ມິດຈີ່ລີເລີຍ. ໂອ້ຍ ເປັນຜິດພາດຢູ່ບ່ອນໃດເນາະ? ສົ່ງກໍຕ້ອງສົ່ງມາຕາມຂໍ້ມູນເກົ່າບໍ່ເນາະ? ບໍ່ແນ່ໃຈຄືກັນເລີຍ. ແຕ່ວ່າຊ່ອງໜຶ່ງຫັ້ນບໍ່ໄດ້ເລີຍ ແຕ່ຊ່ອງເຮົາຊື້ຂອງເຂົາເຈົ້າມາ ຊ່ອງລິດພາລໍ້ ກູ້ຈີເມວບໍ່ໄດ້ ເຂົ້າຊ່ອງບໍ່ໄດ້ເລີຍ ຂອງຊ່ອງລິດພາລໍ້ຫັ້ນເຂົ້າບໍ່ໄດ້ເລີຍ. ໂຕນັ້ນກໍມີແອັດເຊັນຕ່າງຫາກ ໂຕນັ້ນກໍໄດ້ ໂຕຊ່ອງເຮົາຊື້ເຂົາເຈົ້າມາ. ໂອ້ ບໍ່ໄດ້ ບໍ່ໄດ້. ເສຍໄປຊ່ອງໜຶ່ງ ຍັງບໍ່ທັນໄດ້ເງິນຄືນເລີຍ. ໄດ້ຢູ່ເນາະ. ແລງໆມາລົດຫຼາຍ. ປັນແລງຂອງມື້ວັນທີ 25 ເດີທຸກຄົນ. ໄປຫຼິ້ນເຂດສີໄຄ. ແວ່ເຂົ້າໄປທາງເກົ້າລ້ຽວທຸກຄົນ. ໂອ້ ລົດຫຼາຍເນາະ ຕອນແລງມາທາງນີ້ກໍໄດ້. ວຽງຈັນໃນຍາມແລງ ຂາຍນ້ຳຫອມນ້ຳຫ້ອຍຕາມແຄມທາງ. ຊ່ອງເຮົາບໍ່ໄດ້ອັບເດດຮູບພາບຄລິບຂອງຄົນປະຊາຊົນເນາະ ຢູ່ເຂດເມືອງລ່ອງແຈ້ງ ເພິ່ນໄປຂຸດຄຳລະຕິດຢູ່ໃນຖ້ຳນະ ເຮົາບໍ່ໄດ້ອັບເດດລົງ ມີແຕ່ເຮົາເອົາລົງຢູ່ໃນເຟສບຸກເນາະທຸກຄົນ ຢູ່ໃນເຟສສະວະລິດ ຈັນທະລັງສີ ເປັນພາສາອັງກິດທຸກຄົນ ເຮົາອັບເດດລົງຕົວນັ້ນເນາະ. ໄປເບິ່ງຢູ່ຕົວນັ້ນກໍໄດ້ທຸກຄົນ. ເຮົາເອົາມາລົງຊ່ອງຢູທູບນີ້ ຢ້ານມັນຊິຕິດແດງນະ ເພາະວ່າເປັນຄລິບຂອງເຂົາເຈົ້າ ຢ້ານມັນຊິເສຍຊ່ອງຢູທູບ ເສຍລາຍໄດ້ໄປນະ. ນີ້ກໍເປັນອີກລາຍໄດ້ຂອງຊ່ອງທາງໜຶ່ງຂອງການເຮັດຢູທູບເນາະ ເຮົາກໍຢາກຮັກສາໄວ້. ຈົນເຮົາໄປລົບຊ່ອງມື້ນັ້ນ ແລ້ວຍັງກິນແໜງຢູ່ ດີທີ່ໄດ້ຄືນມາແບບນີ້. ຊ່ອງໜຶ່ງກໍຍັງບໍ່ໄດ້ຄືນຊ້ຳ ຊ່ອງອັນນັ້ນນະ ຊ່ອງຊື້. ແລ້ວບັດນີ້ມີບັນຫາກໍຄືການໂອນເງິນນີ້ ຢູທູບເຂົາສົ່ງມາແລ້ວ ທະນາຄານຍັງບໍ່ສົ່ງໃຫ້ເຮົານີ້ ມີບັນຫາແບບນີ້. ແຕ່ລະເທື່ອມັນສົ່ງແລ້ວສ່ຳນີ້ ທະນາຄານເຂົາເຈົ້າສົ່ງເຂົ້າໃຫ້ເລີຍ ຕັ້ງແຕ່ຕອນປະມານ 3 ໂມງປາຍ 4 ໂມງແລງ ເຂົາເຈົ້າສົ່ງເຂົ້າແລ້ວ. ວ່າເທື່ອນີ້ລະວ່າມິດຈັດ ໂອ້. ມິດຈີຫຼີເລີຍ. ໂອ້ ຂີ້ຝຸ່ນຫຼາຍ. ຍາມເຮືອນເຂົາເຈົ້າແປງໃໝ່ກັນຫຼາຍຢູ່ແຖວນີ້. ເທົ່ານີ້ ໂອ້ ເຈົ້າມັດຄໍແລ້ວ ເຂົ້າໄປໄດ້ຢູ່ເນາະ. ນີ້ເຂົາເຈົ້າກຳລັງແປງແລ້ວ ນີ້ກໍໄດ້. ແບບນ້ຳຂອງຍາມແລງ. ໂອ້ ເຟືອເນາະ ເປັນກ້ອນເມກເລີຍ. ມັນໂຄ້ງພໍດີ ເຮົາຕ້ອງເຮັດອັນໃຫ້ມັນອັນນັ້ນອີກກ່ອນ. ຢາມເນາະ ຢາມເລີຍຊະ ມັນເປັນໂຄ້ງຫຼາຍນະ. ໂອ້ ຕາກແດດມາ. ເສັ້ນທາງເຂດສີໄຄເຂົາລ້ຽວເດີທຸກຄົນ ອັນນີ້ ຄົນມາຍ່າງມາແລ່ນກັນຫຼາຍ. ທາງດີແລ້ວ ຜູ້ແຊຜູ້ສາວ. ບັນຍາກາດຍາມແລງໆ ຄົນມາເລາະຍ່າງຫຼາຍ. ໜ້າເຮົາໄປພຸ້ນ ແນມໄປເຫັນເຂົາເຈົ້າ ອັນນ່າ ຂີ່ເຮືອມາ. ບັນຍາກາດໃນຍາມແລງ. ເຈົ້າຂ້າມມາເບິດ ແມງໄມ້ຂອງເຂົາ. ເຂດເກົ້າລ້ຽວແລ້ວທຸກຄົນ ເຂດນີ້. ໂອ້ ທາງໜ້າຄົນຫຼາຍ ຈະມາຢູ່ຕາມແຄມຂອງແຄມທາງ. ຈະເປັນທາງ ທາງຊອຍລັດເອົາໄປ. ກັບຕອນນັ້ນນະ ກັບຈະກັບເປັນຕອນຄ່ຳນະ ນາຊິຖ່າຍຕອນຄ່ຳໃຫ້ທຸກທ່ານໄດ້ເບິ່ງ ເຂດເກົ້າລ້ຽວອອກໄປຮອດເຂດແຄມຂອງ. ສຳລັບຄລິບແລກມື້ນີ້ເນາະ ເຮົາເລາະຮອດເຂດນີ້ແລ້ວ ບັດນີ້ເຂດບ້ານເກົ້າລ້ຽວແລ້ວ. ແຕ່ວ່າເຮົາບໍ່ຂ້າມຈັກເທື່ອ ມັນຊິຂ້າມເຈົ້າທີ່ບ້ານ. ເທົ່າໃດ? 5,000 ກີບ. ໂອ້ ໂຕເກົ່າເລີຍ. ສົ້ມເດືອນ ບໍ່ມີແລ້ວຕິບໍ? ຕໍ່ໂຕນັ້ນ ຕໍ່ຈາກອັນນ່າ ຕອນທີ່ມື້ສວຍຫັ້ນທຸກຄົນເອີຍ ຕອນນີ້ນະ ກັບມາທາງຕະຫຼາດເກົາຫຼຽວ ນີ້ຕະຫຼາດເກົາຫຼຽວ ຫັ້ນຕະຫຼາດເກົາຫຼຽວເນາະ ມາທາງນີ້ຕໍ່ ນີ້ແຫຼະທຸກຄົນ ບັນຍາກາດຍາມຄ່ຳຄືນເຂດເກົາຫຼຽວ ຕໍ່ຈາກອັນນ່າ ຕອນເຮົາຖ່າຍຕອນຫົວຄ່ຳນະ.